ສະບາຍດີພີ່ນ້ອງ ເອົາ ມາພົບມາພໍ້ກັນອີກຕື່ມເນາະ. ອັນນີ້ມາເວົ້າເລື່ອງລົມສັກພີ່ນ້ອງ ເປັນລົມສັກ ຫຼືວ່າລົມບາໝູເຂົາເຈົ້າຮ້ອງຫັ້ນນະເນາະ. ມາອີກຕື່ມວິທີໜຶ່ງພີ່ນ້ອງ ເພາະວ່າວິທີແລ້ວນີ້ແມ່ນເອົາຜັກຊຽນຜີເນາະ ແລ້ວວິທີນີ້ນີ້ແມ່ນເອົານີ້ພີ່ນ້ອງ ມາເບິ່ງນຳກັນ ຕົ້ນຂອບຈັກກະວານພີ່ນ້ອງ ຫຼືວ່າໝາກອຸບເຂົ້າ ໝາກແອບເຂົ້າ ໝາກຕິບເຂົ້າ ເຮົານີ້ແຫຼະເນາະ ຮ້ອງຕ່າງກັນເດີພີ່ນ້ອງເດີ. ເບິ່ງລັກສະນະແລ້ວໄປແຖເອົາເດີພີ່ນ້ອງ ຄັນເຫັນຢູ່ໃສແລ້ວໃຫ້ເກັບມາແດ່ ແນວນີ້ແຫຼະ. ນີ້ ອັນນີ້ສັບພະຄຸນມັນຫຼາຍຢ່າງພີ່ນ້ອງ ຮ້ອຍແປດພັນແນວພີ່ນ້ອງເອີຍ ຫຼາຍ ດີຫຼາຍອັນນີ້ນະ. ຜູ້ໃດເຫັນແລ້ວຢ່າລົກຖິ້ມພີ່ນ້ອງ ດຽວນີ້ຍັງຫາຍາກແລ້ວເດີ ອັນນີ້ນະ. ເພາະສະນັ້ນແລ້ວ ມື້ນີ້ເຮົາຈະມາເວົ້າເລື່ອງລົມສັກ ລົມບາໝູພີ່ນ້ອງ ຈະເປັນບາໝູກຳມະພັນ ຫຼືວ່າບາໝູແມ່ນຫຍັງກໍໄດ້ເນາະ. ອັນນີ້ໃຫ້ເຮົານຳເອົາຕົ້ນມັນທັງຮາກນີ້ແຫຼະພີ່ນ້ອງ. ອັນນີ້ຂ້າພະເຈົ້າດຶງແລ້ວມັນຂາດເດີ ນາທີນີ້ເຮົາຂຸດເອົາພີ່ນ້ອງ ເຮົາຂຸດເອົາແລ້ວມັນໄດ້ຮາກຍາວນີ້ ເອົາທັງຮາກ ທັງຕົ້ນ ທັງດອກ ທັງໃບນີ້ແຫຼະພີ່ນ້ອງ ມາຕົ້ມນ້ຳ ຕົ້ມນ້ຳໃຫ້ກິນເນາະ ຕົ້ມໃສ່ນ້ຳໃຫ້ກິນ ເອົາປະລິມານເຮົາກະເອົາພີ່ນ້ອງ. ສົມມຸດວ່າກຳໜຶ່ງ ເຮົາກໍໃສ່ນ້ຳລິດໜຶ່ງເນາະ 2 ກຳໃສ່ນ້ຳ 2 ລິດ ໃສ່ໄປຕາມນີ້ພີ່ນ້ອງ ແລ້ວເອົາມາໃຫ້ກິນເປັນປະຈຳພີ່ນ້ອງ ກິນຕາງນ້ຳ ອັນນີ້ກໍໄດ້ຄືກັນເດີພີ່ນ້ອງເດີ. ແກ້ໄດ້ເນາະ ເລື່ອງລົມບາໝູ ຫຼືວ່າລົມສັກຫັ້ນນະ ເຂົາເຈົ້າຮ້ອງນະ ນຳໄປເຮັດເບິ່ງເດີພີ່ນ້ອງເດີ. ໂຕນີ້ກໍສັບພະຄຸນມັນກໍດີ ໃຫ້ນຳໄປຮູ້ໄປເຮັດ ຮູ້ນຳໃຊ້ແລ້ວມັນດີ ເລື່ອງສະໝຸນໄພພີ່ນ້ອງ. ອັນນີ້ກິນຕາງນ້ຳເລີຍເດີ ເລື່ອງລົມສັກເດີ. ນີ້ເອົາທັງກົກ ທັງຮາກ ທັງໝາກ ທັງໃບຊີ້ແຫຼະພີ່ນ້ອງເອີຍ. ເຮົາຈິຕາກແດດກໍໄດ້ ຫຼືວ່າເຮົາຈິຕົ້ມສົດກໍໄດ້ເນາະ ບໍ່ມີບັນຫາພີ່ນ້ອງ. ຕົ້ມສົດກໍໄດ້ ຕາກແດດກໍໄດ້ ແລ້ວໃຫ້ກິນເປັນປະຈຳພີ່ນ້ອງ ໃຫ້ກິນເປັນປະຈຳເນາະ. ສົມມຸດວ່າອາທິດໜຶ່ງເປັນເທື່ອໜຶ່ງ ເຮົາກໍສັງເກດເບິ່ງເອົາເນາະ ວ່າຄັນສົມມຸດວ່າຮອດອາທິດແລ້ວ ຄັນວ່າບໍ່ເປັນ ແລ້ວກໍຖືວ່າຄ່ອຍໆດີໄປ ແລ້ວກໍກິນໄປເລື້ອຍໆ ພີ່ນ້ອງ ຈົນດີແທ້ໆເນາະ. ເຮົາສັງເກດອາການເອົາ ຄັນຖ້າວ່າຜູ້ໃດທີ່ວ່າເດືອນໜຶ່ງເປັນເທື່ອໜຶ່ງບໍ ມັນບໍ່ຄືກັນເດ້ເນາະພີ່ນ້ອງເນາະ. ເຮົາກໍສັງເກດເອົາເນາະ ເຮົາຕ້ອງກິນໄປຈົນວ່າຮອດຄວາມເປັນພີ່ນ້ອງ ແລ້ວກໍສັງເກດເອົາ ແລ້ວກໍກິນຕໍ່ໆໄປ ເພາະວ່າມັນໄດ້ໃຊ້ເວລາດົນເດ້ພີ່ນ້ອງ ເລື່ອງສະໝຸນໄພເນາະ. ເຮົາຈິປົວພະຍາດຕ່າງໆນີ້ ມັນບໍ່ແມ່ນວ່າເຮົາກິນປຸບແລ້ວມັນເຫັນຜົນປັບເນາະ. ເພາະສະນັ້ນແລ້ວເຮົາກໍໄດ້ອົດໃຈພີ່ນ້ອງ ໃຫ້ລອງໃຫ້ຮູ້ໄປເນາະ. ຄັນວ່າບໍ່ຖືກອັນໜຶ່ງ ເຮົາກໍຕ້ອງຖືກອັນໜຶ່ງ ເພາະວ່າສັບພະຄຸນຂອງສະໝຸນໄພນີ້ມັນດີຢູ່ແລ້ວພີ່ນ້ອງ ເວັ້ນເສຍແຕ່ທາດຂອງເຮົາຫັ້ນມັນຈິຖືກກັບສະໝຸນໄພບໍ່ເນາະ. ເພາະສະນັ້ນແລ້ວກໍຕ້ອງເຮັດ ຕ້ອງໄດ້ລອງໄປນຳກັນ ມັນບໍ່ເສຍຫາຍຫຍັງພີ່ນ້ອງ. ເອົາ ຂອບໃຈຫຼາຍໆເດີພີ່ນ້ອງທີ່ວ່າມາເບິ່ງຈົນຈົບເນາະ ຄັນບໍ່ຈົບກໍບໍ່ຮູ້ດອກພີ່ນ້ອງວິທີເນາະ. ເອົາ ຂອບໃຈຫຼາຍໆ.